ສ້າງໂຄງການຊ່ວຍເຫຼືອເດັກຂ້າງຖະໜົນ ເພື່ອປົກປ້ອງກຸ່ມເດັກ, ໄວໜຸ່ມ ແລະ ຄອບຄົວດ້ອຍໂອກາດ. ວັນທີ 15 ກັນຍາ 2025 ກົມສັງຄົມສົງເຄາະ ກະຊວງແຮງງານ ແລະ ສະຫວັດດີການສັງຄົມ ຮ່ວມກັບອົງການເພື່ອນມິດສາກົນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດກອງປະຊຸມເຜີຍແຜ່ໂຄງການຊ່ວຍເຫຼືອເດັກຂ້າງຖະໜົນ ແລະ ສ້າງບຸກຄະລາກອນບໍລິຫານໂຄງການແບບຍືນຍົງ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄລຍະ 5 ປີ 2025 ຫາ 2029 ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ແກ້ວ ຈັນທະວິໄສ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ມີແຂກຖືກເຊີນຈາກສູນກາງ, ແຂວງວຽງຈັນ, ອົງການເພື່ອນມິດສາກົນປະຈຳລາວເຂົ້າຮ່ວມ. ກອງປະຊຸມໄດ້ຄົ້ນຄວ້າປະກອບຄຳເຫັນໃສ່ແຜນປະຕິບັດງານໂຄງການ ໂດຍເນັ້ນໃສ່ສາມຈຸດປະສົງຫຼັກຂອງໂຄງການຄື: ໜຶ່ງ, ເພີ່ມທະວີການປົກປ້ອງເດັກນ້ອຍ, ໄວໜຸ່ມ ແລະ ຄອບຄົວທີ່ດ້ອຍໂອກາດຈາກທຸກຮູບແບບຂອງຄວາມສ່ຽງ ແລະ ການລ່ວງລະເມີດ ແລະ ເພີ່ມທະວີການສະໜອງບໍລິການປົກປ້ອງໂດຍກົງ. ສອງ, ສະໜັບສະໜູນເດັກ ແລະ ໄວໜຸ່ມ ກາຍເປັນພົນລະເມືອງທີ່ມີປະສິດທິພາບຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍຜ່ານການສຶກສາ, ການຈ້າງງານ ແລະ ການເບິ່ງແຍງຄອບຄົວ. ສາມ, ສ້າງຄວາມອາດສາມາດຂອງຄູ່ຮ່ວມງານ, ອົງການປົກຄອງທ້ອງຖິ່ນ, ຊຸມຊົນ, ພາກສ່ວນກ່ຽວຂ້ອງຕ່າງໆ ແລະ ພະນັກງານໂຄງການ ໃຫ້ມີຄວາມສາມາດໃນການປົກປ້ອງເດັກ ແລະ ຄອບຄົວຈາກທຸກຄວາມສ່ຽງ. ໃນຕອນທ້າຍ, ປະທານກອງປະຊຸມໄດ້ມີຄຳເຫັນຊີ້ນຳໃຫ້ທຸກພາກສ່ວນກ່ຽວຂ້ອງ, ນັບແຕ່ສູນກາງຮອດທ້ອງຖິ່ນ, ຈົ່ງຮ່ວມມືຮ່ວມໃຈກັນຢ່າງກົມກຽວ ເພື່ອເຮັດໃຫ້ການປົກປ້ອງ ແລະ ຊ່ວຍເຫຼືອເດັກນ້ອຍ, ໄວໜຸ່ມ ແລະ ຄອບຄົວທີ່ດ້ອຍໂອກາດ, ລວມທັງການປ້ອງກັນ ແລະ ປົກປ້ອງການລ່ວງລະເມີດທຸກຮູບແບບ, ສ້າງເງື່ອນໄຂໃຫ້ທຸກຄົນເຂົ້າເຖິງການສຶກສາ ຫຼື ການຈ້າງງານ, ການນຳສົ່ງສູ່ການດູແລຂອງຄອບຄົວ ແລະ ສັງຄົມ, ພ້ອມທັງເສີມຂະຫຍາຍການມີສ່ວນຮ່ວມຂອງບຸກຄົນໃນສັງຄົມໃຫ້ນັບມື້ນັບຫຼາຍຂຶ້ນ.